ນີ້ເດ້ ຢູ່ນີ້ກໍມີນາຍພານ. ໂຕນີ້ແຮງກອງໃຫຍ່ນີ້. ເຮົາເວົ້ານີ້ເກີດມາກໍເພິ່ງເຄີຍເຫັນ. ເຈົ້າຢາກຮູ້ວ່າໃໝ່ຫຼືເກົ່າ ຈັກຊົ່ວໂມງ ຈັກຊົ່ວໂມງນີ້ ດົມເບິ່ງເບິ່ງ. ແນວນັ້ນບໍ່? ເອີ ພິສູດເບິ່ງເບິ່ງ. ໂອ້ຍ ເຮົາກໍບໍ່ເຄີຍດົມ. ດົມແລ້ວກໍວິເຄາະເບິ່ງຕິ. ເບິ່ງ ຈະຊິລອງເບິ່ງ ມັນເປັນແນວໃດ. ອ່ະ ພານໃຫຍ່ວ່າໃຫ້ລອງພິສູດເບິ່ງ ວ່າກິ່ນມັນຊິເປັນລັກສະນະໃດນະ. ມັນມາຈັກຊົ່ວໂມງ ຊົ່ວໂມງ. ເພາະວ່າເຮົາກໍບໍ່ເຄີຍໄດ້ສຳຜັດ ແລ້ວກໍບໍ່ເຄີຍເຫັນນະທຸກຄົນ ກຳລັງເຫັນເທື່ອດຽວເນາະ. ເບິ່ງ. ໂອ້ຍ ເຈົ້ານີ້ຊື່ອີ່ຫຼີ. ແທ້ ຊ່ວຍດົມຂີ້ຊ້າງກໍດົມ. ແມ່ນຊະບໍ່? ໂອ້ຍ ຈັ່ງໃດສາວຕ້ອຍ ເຮັດຫຍັງກິນນີ້? ຕົ້ມນ້ຳຮ້ອນ. ຕົ້ມນ້ຳຮ້ອນຊື່ໆບໍ່ນີ້? ຊິລວກມາມ່າ. ໂອ້ຍ ຈັ່ງໃດຫົວໜ້າທີມເຮົາ ບໍ່ໄດ້ຈັດໄດ້ຫຍັງບໍ່ຮອບນີ້? ບໍ່ໄດ້ຄ່ອຍໄປ ບໍ່ມີເວລາໄປ. ໂອ້ ບໍ່ມີເວລາໄປເນາະ. ໄດ້ເມຍມານີ້ ແລ້ວນະ ການຫຼ້າການຫຍັງກໍໄດ້ຮຽນ. ຈັ່ງວ່າເບິ່ງກໍຄືຈະຈ່ອຍໜ້ອຍໜຶ່ງເນາະເພິ່ນເນາະ. ກໍບໍ່ເຫັນເພິ່ນເກືອບ 3 ອາທິດເດ້. ກາບທັກທາຍສະບາຍດີພໍ່ແມ່ພີ່ນ້ອງເບິດສູ່ຜູ້ສູ່ຄົນເນາະ. ສະບາຍດີຕອນ 11 ໂມງທຸກຄົນ ແລະ ຍິນດີຕ້ອນຮັບທຸກຄົນເຂົ້າສູ່ຊ່ອງບ່າວກຸ້ງຄົນຫາກິນນະ. ຄືມື້ນີ້ເຮົາກະຊິເດີນປ່າຄືເກົ່າທຸກຄົນເອີຍ. ເຮົາຊິໄປກັບພານໃຫຍ່ເນາະ ເພາະວ່າເພິ່ນໂທມາຫາວ່າເພິ່ນວ່າພ້ອມເດີນທາງແລ້ວນະ. ຫຼັງຈາກທີ່ເຮົາລົງມາໄດ້ປະມານ 4-5 ວັນແລ້ວເນາະ ເຮົາຊິຂຶ້ນໄປຫາທີມງານເຮົາຢູ່ຖຽງນານ້ອຍພຸ້ນແຫຼະທຸກຄົນ. ເພາະວ່າທີມງານເຮົາຂຶ້ນໄປກ່ອນແລ້ວເນາະ ກະຊິມີພານຮຽງ ແລ້ວກະບ່າວສັນຍານະ ແລ້ວກະຊິມີພານມອງກັບພານທອງແທ້ ກະຂຶ້ນໄປເບິດແລ້ວທຸກຄົນເອີຍ. ກະຊິຍັງເຫຼືອແຕ່ເຮົາກັບພານໃຫຍ່ເນາະ. ມີແຕ່ເຮົາຊິຂຶ້ນໄປຕາມຫຼັງ ໄປຫາໝູ່ເພິ່ນຢູ່ທັບພຸ້ນແຫຼະ. ແຕ່ວ່າເຮົາຊິໄປຫາພານໃຫຍ່ນີ້ກະ ເຮົາກະຊິຂີ່ລົດຈັກໄປເນາະ ເພາະວ່າເຮົາບໍ່ໄດ້ເອົາລົດໄຖໄປນະຖ້ຽວນີ້ ເພາະວ່າທີມງານຂຶ້ນໄປກ່ອນ ມັນກະຄົນບໍ່ຫຼາຍເນາະ ກະຊິຂີ່ລົດຈັກໄປ. ແລ້ວກະໄປຮອດພານໃຫຍ່ ແລ້ວກະເຮົາຊິໄດ້ຍ່າງຂຶ້ນເຂົານະ ເຮົາຊິເດີນເອົາເນາະບັດນີ້ເນາະ. ນີ້ລົດຈັກເຮົາກະກຽມພ້ອມນະ ກະເປົາເຮົາ ເດີເປ້ເຮົາ ພ້ອມອອກເດີນທາງບັດນີ້ທຸກຄົນ. ໄປຫາພານໃຫຍ່ຢູ່ຖຽງເພິ່ນພຸ້ນແຫຼະ.ພານໃຫຍ່ມາແລ້ວບໍ່ຕາຄົງ? ຍັງບໍ່ທັນມາບໍ່? ບໍ່. ເອີ ມາຮອດເຮືອນພານໃຫຍ່ແລ້ວທຸກຄົນ ແຕ່ວ່າເພິ່ນບໍ່ທັນມາຕາຄົງເນາະ ເພາະວ່າເພິ່ນນັດກັບເຮົາໄວ້ ເພິ່ນວ່າເພິ່ນຊິໄປຄົງຫັ້ນແຫຼະ ເພິ່ນວ່າລໍຖ້າເພິ່ນມາຕາຄົງຈັ່ງເດີນທາງນະ. ເຮົາກະນັດເພິ່ນປະມານຕອນທ່ຽງເນາະ ເຮົາອອກມາກະປະມານ 11 ໂມງກວ່າໆ ມາຮອດນີ້ກະປະມານທ່ຽງທຸກຄົນ ແຕ່ວ່າເພິ່ນບໍ່ທັນມາເນາະ ພຸ້ນແຫຼະ ລໍຖ້າເພິ່ນມາພຸ້ນແຫຼະ ຈະຊິໄດ້ເດີນທາງເນາະ ນຳວ່າຊ່ວງແລງພຸ້ນແຫຼະ ເພາະວ່າຊ່ວງເພນນີ້ມັນກະຮ້ອນແດດແດ່ເນາະ ໄປຊ່ວງແລງກະແຄ່ແນ່ມັນຊິເຢັນແດ່ນະທຸກຄົນ. ພານໃຫຍ່ກະມາແລ້ວນະທຸກຄົນ ເຮົາມາຖ້າເພິ່ນຢູ່ເຮືອນເພິ່ນ ຫຼືວ່າຢູ່ຖຽງນາເພິ່ນນີ້ກະປະມານ 2-3 ຊົ່ວໂມງເນາະ. ຕອນນີ້ກະ 3 ໂມງເຄິ່ງແລ້ວທຸກຄົນ ເພິ່ນຍັງເກັບເຄື່ອງເກັບຂອງເນາະ ກຽມພ້ອມອອກເດີນທາງບັດນີ້. ຄືເຮົາໄປນີ້ກະຝົນກະຄືຊິຕົກນະທຸກຄົນ ເພາະມັນເປັນຄຶ້ມຟ້າຄຶ້ມຝົນ ຟ້າຮ້ອງຢູ່ເນາະ. ບາງເທື່ອຝົນຕົກກະຊິໄດ້ລຸຍຝົນເລີຍນະມື້ແລງນີ້ ເພື່ອຊິຮອດຖຽງນານ້ອຍກະຄືເວົ້າຫັ້ນແຫຼະ ຄ່ຳ ຫຼືວ່າປະມານ 3-4 ທຸ່ມຫັ້ນແຫຼະທຸກຄົນ ບາງເທື່ອເນາະ ແລ້ວແຕ່ຊ່ວງເຮົາຍ່າງໄວຍ່າງຊ້ານະ. ໂອ້ ມາແລ້ວບໍ່ດຽວນີ້? ມາແລ້ວ. ສະມາມາໄວແທ້. ໂອ້ຍ ລູກບໍ່ສະບາຍ. ບໍ່ ຂໍໄດ້ວ່າເຈົ້າໝານ. ບໍ່ນາ ວ່າຊິໄປຫາ. ໂອ້ຍ ກາງຄືນມີແຕ່ພາກັນນອນ. ໂອ້ ໄປບໍ່ໄດ້ ຝົນຕົກບໍ່ ຫຼືຈັ່ງໃດ? ບໍ່ໄດ້ຝົນຕົກ ມັນເມື່ອຍ. ເມື່ອຍໄປ. ໂອ້ ໝານແມງກາກອັນໜຶ່ງບໍ່? ໂອ້ຍ ກໍໄດ້ໃຊ້ ໄດ້ ໄດ້ແລ່ນ ສອງໂຕ ພໍດີເຂົາໃຫ້ໂຕໜຶ່ງ. ໂອ້ ໄດ້ແລ່ນສອງໂຕ. ເຈົ້າຂຶ້ນຈັກຄືນ? ສາມ ສາມຄືນເນາະ ໝູ່ເຈົ້າໄປ ປະມານສອງມື້. ໂອ້ ບໍ່ໄດ້ໝານຫຍັງບໍ່? ໝານແຕ່ແລ່ນນີ້. ມື້ນີ້ຊິໝານບໍ່ຈັກ. ພວກເພິ່ນຫັ້ນບໍ່ທັນມີໃຜລົງ ມີແຕ່ໝູ່ເຈົ້າເນາະ ມີແຕ່ເຈົ້າລົງຄົນດຽວແມ່ນບໍ່? ກັບພໍ່ຊິຕາເດ້. ໂອ້ ພັນຕ້ອມລົງມາບໍ່? ມານຳຫຼັງເຈົ້າບໍ່? ແຮ່ມາກ່ອນແຮ່ງແຕ່ເຊົ້າເລີຍ. ບໍ່? ໂອ້ ຂ້ອຍລະບໍ່ເຫັນເພິ່ນ. ຖືວ່າບໍ່ໝານຫຍັງເນາະ. ໂອ້ ໝານແລ່ນໂຕໜຶ່ງ. ໝໍອາລັນໄດ້ນີ້ເຮັດ. ໂອ້ ໝໍອາລັນເຈົ້າບໍ່ເຮັດ? ໂອ້ ເພິ່ນກໍເປັນມວຍຄືກັນເນາະ. ໂອ້ ມັນປຸກ ພ້ອມອອກເດີນທາງແລ້ວທຸກຄົນບາດນີ້. ໂອ້ ພໍດີນະ ແດດບົດພໍດີ. ຊ່ວງນີ້ໃກ້ຊິ 4 ໂມງແລ້ວເນາະ ພໍດີຍ່າງລົມເຢັນໆ ກໍຄືວ່າເຮົາກໍຊິບໍ່ເມື່ອຍປານໃດ. ແຕ່ວ່າພານໝ້ອງກໍລົງມາແລ້ວທຸກຄົນ ເພາະວ່າລູກເພິ່ນບໍ່ສະບາຍນະເນາະ ເພິ່ນກໍເລີຍລົງມາພຸ້ນແຫຼະ. ລູກເພິ່ນຫາຍເຈັບຫາຍໄຂ້ພຸ້ນ ບາງເທື່ອເພິ່ນຊິຂຶ້ນນຳຫຼັງອີກນະ. ແຕ່ວ່າສ່ວນທີມງານເຮົາທີ່ເຫຼືອກໍຄືເກົ່າ ຍັງຢູ່ຢູ່ ກໍບໍ່ທັນມີໃຜລົງມາເນາະ. ໂອ້ ກຳລັງລົງມາບໍ່ແມ່ໃຫຍ່? ໂອ້ ໂອ້ ນ້ຳມັນຍາງບໍ່ຫະ? ເປົ່າເຮືອໄດ໋. ໂອ້ ໄປ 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 ຝົນມາເດນີ້. ໂອ້ໂຫ ຊາວບ້ານເພິ່ນກຳລັງລົງມານະທຸກຄົນ. ເພິ່ນຂຶ້ນໄປຫານ້ຳມັນຍາງເນາະ ຫຼືວ່າໃບຕອກໃບເຕີຍຫັ້ນແຫຼະ ເພື່ອເພິ່ນຊິມາສານສາດສານຫຍັງນະ. ຕອນນີ້ກໍເປັນຟ້າເປັນຝົນແຮງອີ່ຫຼີພຸ້ນ. ໂອ້ ທ້ອງຟ້າມືດເບິດທີບນະ. ຈັກຊິຮອດໃສກັບພານໃຫຍ່ນີ້ ຢ້ານຝົນຮຳນຳທາງຢູ່. ທັນໃສຊົນຫັ້ນໄດ໋ ຄັນມີຖ້ຳໄຄຢູ່ເນາະ ເຮົາຂຶ້ນໄປນີ້ກໍດີ. ອັນຕະລາຍໄດ໋ພານກຸງເອີຍ. ແມ່ນຫັ້ນແຫຼະ ໄປຝົນໃໝ່ນີ້ ໂອ້ຍ ໂອ້ ຢ້ານແທ້ ງ່າໄມ້ງ່າຕອກນີ້ ໂອ້ຍ ລະວັງຍາກ. ຈັກຊິຮອດຫຼັງພູຈັກບໍ່ນີ້ ຄືມືດແຮງແທ້ພຸ້ນ. ເຈົ້າ ເຈົ້າ ຢ່າງໜ້ອຍຮອດຫຼັງພູໄຄໄດ໋ເນາະ ບໍ່ໄດ້ມີຖ້ຳຊົນເດ້. ກຳລັງຮອດຕີນພູທຸກຄົນເອີຍ ແຕ່ວ່າຝົນນີ້ຖະຫຼົ່ມໜັກແລ້ວເນາະ. ພຸ້ນ ໂຍນຢ່າງໃຫຍ່ເລີຍນະຝົນນີ້. ມື້ນີ້ໄດ້ລຸຍຝົນອີກລະ ຈັກຊິຮອດໃສນະ ເພາະວ່າຖ້າຝົນແຮງກະທັນໃສຊົນຫັ້ນເນາະ ຖ້າເຮົາມີໝ່ອງຢູ່ນະ. ຕອນນີ້ກໍຄືແຕ່ວ່າຄ່ຳເຕີບແລ້ວເນາະ ແຕ່ວ່າເພື່ອຮອດທີມງານກໍຄືເວົ້າແຫຼະ ຢ້ານເດິກພຸ້ນນະທຸກຄົນ. ໂອ້ ໂອ້ ຊາວບ້ານເພິ່ນຫາບຂີ້ນ້ຳມັນຍາງລົງມາເດ້ທຸກຄົນເອີຍ. ໂອ້ ຈັ່ງໃດລຸຍຟ້າລຸຍຝົນເດີເນາະແມ່ໃຫຍ່ເນາະ. ໂອ້ ກຳລັງລົງມາບໍ່ນີ້? ໂອ້ ເຕັມຕອກເລີຍເນາະເຈົ້າເນາະ. ໂອ້ ຫາບບັກໜັກມັນ ໄປ ໄປແມ່ໃຫຍ່ ຄ່ອຍໄປເດີ. ຢ້ານມື່ນເດ້ ຟ້າໃໝ່ຝົນໃໝ່ນີ້. ໂອ້ ແຕ່ຢ້ານມື່ນຫີນແມ່ໃຫຍ່. ໂອ້ຍ ມີຄົນຢູ່ຢູ່ບໍ່ຖ້ຳນີ້? ນຶກວ່າບໍ່ມີໃຜຢູ່. ໂອ້ ພໍ້ກັນອີກແລ້ວເຮົາ. ກຳລັງມາຮອດບໍ່? ຂຶ້ນຈັກມື້ລະ? ເດີ ກຳລັງຂຶ້ນ. ໝານຢູ່ບໍ່ລະ? ບໍ່ພໍ້ບໍ່ແມງກາກ? ເຂົ້າຖ້ຳເບິດເນາະ. ເຂົ້າຖ້ຳຂຶ້ນກົງໄມ້ໃຫຍ່ແລ້ວ. ໂອ້ ໂອ້ ເປັນໄງທຸກຄົນເອີຍ ມາຮອດຖ້ຳຈົບເຈື່ອເນາະ. ຝົນນີ້ຄືຍັງຕົກຢູ່ນະ ແຕ່ກໍບໍ່ແຮງປານໃດ ແຕ່ວ່າມັນຊິຮຳເຮົາຕາມທາງນີ້ກໍອາດຊິມີສ່ວນ. ຈັ່ງວ່າຈັກຊິໄປຮອດໃສແຫຼະ ຕົກຮຳຢູ່ໃສກໍ ຄັນວ່າມັນແຮງເຮົາກໍຊິໄດ້ຫາຊົນຖ້ຳເດ້. ຖ້າວ່າຕົກບໍ່ແຮງກໍຊິໄດ້ເດີນຕໍ່ເລີຍເນາະ ເພາະວ່າພານໃຫຍ່ວ່າຕົກກໍແມ່ນໄປນະມື້ນີ້ ເພາະວ່າເຮົາຂຶ້ນມາແລ້ວເນາະ ຕັ້ງໃຈຊິໄປລະ ລຸຍເຕັມທີ່ເພິ່ນວ່າ ຈັ່ງໃດກໍລຸຍນະມື້ນີ້ເພິ່ນວ່າ. ໂອ້ ພັກຜ່ອນກ່ອນຈັກໜ້ອຍໜຶ່ງ ຈັ່ງຊິເດີນທາງຕໍ່ກັບເພິ່ນເນາະ. ຕອນນີ້ຄືເວົ້າເລີ່ມຄ່ຳແຮງນະ ເພາະວ່າປະມານໃກ້ຊິ 5 ໂມງແລ້ວທຸກຄົນ ແຕ່ວ່າມັນເປັນຟ້າເປັນຝົນນີ້ກະແຮງເລີ່ມມືດຄັກນະ. ນີ້ຟ້າເຫຼື້ອມແມບໆ ໂອ້ ຂະໜາດເດີ. ຈັ່ງໃດພານໃຫຍ່ ລຸຍເລີຍບໍ່ເຮົາມື້ນີ້? ຈຳເປັນແຫຼະ ເນາະ ຄັນມາປານນີ້ແຫຼະ ບໍ່ມີການ ບໍ່ມີເຈຍຖອຍ ເວົ້າງ່າຍໆ ຊັ້ນຊະ ມີແຕ່ລຸຍຢ່າງດຽວເນາະ. ຄ່ຳກໍແມ່ນໄປແມ່ນບໍ່? ໂອ້ຍ ລຸຍເຕັມທີ່ແລ້ວ ເພາະວ່າໄດ້ອອກເຮືອນແລ້ວ ເຮົາກໍຂຶ້ນມາຮອດດັງແລ້ວເນາະ. ໄປທ່ຽວນີ້ກໍຈັດໃຫ້ແດ່ຕິ. ໂອ້ຍ ຟັງເບິ່ງລະ ຟັງເບິ່ງຟ້າເບິ່ງຝົນນີ້ກໍວ່າ ຟ້າຝົນເປັນໃຈນີ້ກໍຊິໄຄອີກ ເນາະ. ຝົນຕົກນີ້ເຮົາຊິໄປນັ່ງຫ້າງກໍຍາກເດ້. ແມ່ນ ຄືເຮົາເວົ້າກັນໄວ້ແຫຼະ ຖ້າວ່າທີມງານລົງກ່ອນກໍເຮົາຢູ່ຕໍ່ເດ້ເນາະ. ແມ່ນ ວ່າຢາກໂຊກຢາກໝານແມ່ນບໍ່ລະເນາະ. ແມ່ນ ເຮົາມາຫຼາຍຖ້ຽວກໍຖືວ່າຖ້ຽວບາງຢ່າງກໍບໍ່ໝານເນາະ ໝານແຕ່ໝາກຫາງບັກກໍພໍໄດ້ກິນ ແຕ່ເຮົາບໍ່ທັນໝານສັດໃຫຍ່ຄືເວົ້າເດ້. ໄປຖ້ຽວນີ້ກໍຢາກຈັດເຕັມແດ່. ໝາກໄມ້ມັນກໍຢາກເບິດແຫຼະ ຫາຍາກ ຫາກິນລຳບາກເນາະ. ມັນເບິດລະດູການໝາກໄມ້ຄືວ່າເນາະ. ຊ່ວງນີ້ກໍມີແຕ່ຂົ້ວແລ່ນຫັ້ນແຫຼະ ເວົ້າງ່າຍໆ ຫຼັກໆກໍຂົ້ວແລ່ນເນາະ ກັບໄຕ່ຕາໝາກຫຼັງໜາມເນາະ. ບາງເທື່ອເຮົາໝານກະໂຊກດີກະຊິໄດ້ມັນເນາະ. ມັນແລ້ວແຕ່ຊ່ວງແມ່ນບໍ່ລະເນາະ. ແລ້ວແຕ່ຊ່ວງໂຕນີ້. ຈະໄດ້ກໍລຸຍ. ຝົນເລີ່ມແຮງແລ້ວນະທຸກຄົນເອີຍ. ຕອນນີ້ເຮົາກໍຍັງໄປໃສບໍ່ທັນໄດ້ເນາະ. ໂອ້ ມືດເບິດທີບນະ ຝົນຕົກ. ຕອນນີ້ກໍຍັງຢູ່ຖ້ຳຢູ່ນະ ກັບພານໃຫຍ່ນີ້ ຄືວ່າໄປບໍ່ໄດ້ລະຊ່ວງນີ້. ຟັງເບິ່ງຝົນກ່ອນ ຖ້າມັນຄ່ອຍລົງພຸ້ນເນາະ ຈັ່ງຊິໄປພຸ້ນ. ສຽງຟ້າຮ້ອງສະໜັ່ນເລີຍນະ ຢູ່ເທິງນີ້. ໂອ້ ຝົນຈັດໜັກອີກແລ້ວຮອບນີ້. ຕົກຮ່ຳແຕ່ບໍ່ທັນຮອດໃສນະ ກຳລັງຂຶ້ນຮອດດັງພູ ກໍນ້ຳໃຫຍ່ເລີຍເນາະ. ຝົນຢຸດແລ້ວທຸກຄົນ. ໂອ້ ແສງແດດກຳລັງເລີ່ມອອກມາເນາະ ເລີ່ມແຈ້ງຫູແຈ້ງຕາແລ້ວບາດນີ້. ເຮົາກໍຊິລຸຍຕໍ່ແລ້ວກັບພານໃຫຍ່ ເພາະວ່າຢ້ານມັນຄ່ຳເນາະ ເພື່ອຊິຮອດຖຽງນານ້ອຍ ກໍຄືເວົ້າໄດ້ຊິເດິກ. ຈະໄດ້ກຽມພ້ອມບໍ່ບາດນີ້? ໄປ ລຸຍ ໄປ ໄປລຸຍນາຍພານເຮົາ ສອງຄົນເຮົານີ້ໄດ້ເນາະ. ເຮັດຈະໄດ້ຊະ ໄປນຳຫຼັງໝູ່. ທາງນີ້ກໍຢາກຊິມື່ນໆຈັກໜ້ອຍໜຶ່ງນະທຸກຄົນ ເພາະວ່າຝົນຕົກເນາະ ຫີນນີ້ມັນກໍຊິມື່ນນະນີ້. ວ່າຝົນຢຸດກໍຍັງບໍ່ທັນຢຸດຄັກທຸກຄົນເອີຍ ຍັງເຍາະຢູ່ເນາະ. ແຕ່ກໍເຮົາກໍຢູ່ບໍ່ໄດ້ເດ້ ຢ້ານມັນຄ່ຳນະ ຊິຂ້ຽວຍ່າງເນາະ ຟ້າວຮອດຖຽງນານ້ອຍ ຢ້ານມັນເດິກນະທຸກຄົນ. ເພາະວ່າຖ້າເຮົາໄປຄ່ຳຫຼາຍນີ້ ຫົນທາງມັນກໍຊິລຳບາກນະ ຝົນຕົກມັນມື່ນຄືເວົ້າເນາະ. ມືດຄັກກະທຸກຄົນເອີຍ ແຕ່ເຮົາກະຍັງບໍ່ທັນຮອດໃສເນາະ ກະຍັງບໍ່ທັນຮອດເຄິ່ງທາງຊ້ຳນະ. ຄືຍ່າງມານີ້ກະພານໃຫຍ່ກະດີ ເພາະວ່າເບິ່ງຫັ້ນເຮົາຫຼົບຝົນເນາະ ຫຼົບຝົນຢູ່ຫຼັງພູ ກະປະມານເຄິ່ງຊົ່ວໂມງພຸ້ນແຫຼະທຸກຄົນ. ຖືວ່າຝົນມັນຕົກແຮງເຕີບເນາະ. ຍ່າງມານີ້ກະໄດ້ຍິນແຕ່ສຽງແມງງ່ວງນະ ຮ້ອງສະໜັ່ນຢູ່. ໂອ້ ຫຼາຍຄັກນະແມງອັນນີ້ແຖວນີ້. ມາຮອດຫ້ວຍລະຫັງແລ້ວທຸກຄົນ ນັ່ງພັກຜ່ອນຈັກໜ້ອຍໜຶ່ງເນາະ ຄ່ອຍເດີນທາງຕໍ່ນະ. ເພາະວ່າເຮົາຍ່າງມານີ້ກະຍັງບໍ່ທັນໄດ້ພັກຢູ່ໃສເນາະ ມີແຕ່ວ່າພັກຢູ່ຫຼັງພູຕອນຝົນຕົກຮ່ຳຫັ້ນແຫຼະເທື່ອດຽວ ຢູ່ຖ້ຳ. ພັກຜ່ອນຈັກປະມານ 5 ນາທີ ຫຼື 10 ນາທີ ຄ່ອຍເດີນທາງກັບພານໃຫຍ່ນີ້ແຫຼະ ເພາະວ່າເຮົາມາກັນສອງຄົນເນາະ. ຕອນນີ້ກໍຖືວ່າຄ່ຳແລ້ວ ໄດ້ປະມານທຸ່ມໜຶ່ງແລ້ວທຸກຄົນ ຄືວ່າມືດຄັກແລ້ວ ແນມຫາຫຍັງກໍບໍ່ເຫັນແລ້ວເນາະ. ໂອ້ ບໍ່ທຳມະດາເດີ ພານກຸ້ງບັນທຸກນີ້ ກວດບໍ່ດັງຂ້ອຍກໍດີ. ອີຫຍັງແດ່ ມັນຄືໜັກແທ້? ຫຼັກໆກໍເຂົ້າສານນີ້ແຫຼະ. ໂອ້ ເອົາໄປເພື່ອທີມງານເດ້ ຢ້ານເພິ່ນເບິດເຂົ້າສານກິນຄືຊຸດກ່ອນ. ໜັກເຕີບຢູ່. ຂ້ອຍເອົາມາບໍ່ຫຼາຍ ປະມານສາມຖ້ວຍ. ນີ້ຫົກເຈັດຖ້ວຍພຸ້ນແຫຼະຂອງຂ້ອຍ. ເພາະວ່ານ້ອງໝາພານລຸງກໍບໍ່ໄດ້ມາ ອັນນີ້ມີແຕ່ໝາອັນ ໝາຫົວໜ້າໃຫຍ່ເນາະ ໝາຫົວໜ້າໃຫຍ່ ຊິບໍ່ຫຼາຍປານໃດຕິ. ໂອ້ ຫິວເຂົ້າເດ້ບາດນີ້ ເລີ່ມໂຄທ້ອງນີ້ເນາະ ບໍ່ທັນກິນເຂົ້າເດ້. ໂອ້ ຂຽດເງົາຮ້ອງດີເນາະ. ວ່າແມ່ນຖືເຂົ້າສຸກມານີ້ ຫາແຍ່ງຂຽດປີ້ງກິນກ່ອນນີ້ກໍຄັກເຕີບ. ແມ່ນຫັ້ນແຫຼະ ນີ້ຢູ່ໄດ້ໜ້ອຍໜຶ່ງ ກິນຢາກ ຢ່າ ມັນຊິເດິກ ມັນຊິເດິກ ເຮົາເພື່ອຊິຮອດຖຽງເນາະ. ພັກຜ່ອນແລ້ວກໍເດີນທາງຕໍ່ທຸກຄົນ ເພາະວ່ານີ້ກໍຢ້ານມັນເດິກເນາະ ເພື່ອຊິຮອດຖຽງນາເຮົາກໍຄືຊິເດິກສົມຄວນ ເພາະວ່າກໍຫິວເຂົ້າແດ່ນະ ເຮົາບໍ່ທັນປັ້ນເຂົ້າແລງເນາະ. ແຕ່ບໍ່ຮູ້ວ່າທີມງານເຮົາຈັກຊິໝານຫຍັງ ບໍ່ໄດ້ໄປປັ້ນເຂົ້ານຳເພິ່ນພຸ້ນແຫຼະ ເພາະວ່າເພິ່ນຂຶ້ນມາກ່ອນ ບາງເທື່ອເພິ່ນໝານພໍໄດ້ຢູ່ໄດ້ກິນນະ ບໍ່ຫຼາຍບໍ່ໜ້ອຍກໍພໍໄດ້ກັບເຂົ້າແລງກໍເອົາເນາະ. ເບິ່ງຄລິບ ເອົາກ່ອນໜ້ອຍໜຶ່ງ. ໂອ້ ນີ້ເດ້ ຢູ່ນີ້ກໍມີນາຍພານ. ໂອ້ ໂຕນີ້ແຮງກອງໃຫຍ່ນີ້. ຮະ? ບໍ່ແມ່ນແມ່ມັນບໍ່ໂຕນະ? ສົງໄສຢູ່ກອງບັກໃຫຍ່ມາເລີຍ. ໂອ້ ໂອ້ ຂີ້ໃໝ່ໆ. ໂອ້ ຂີ້ແມງສອງຫາງທຸກຄົນ. ໂອ້ ໂທ້ ເຮົາກໍບໍ່ເຄີຍເຫັນຈັກເທື່ອ ກຳລັງເຫັນ. ໂອ້ ເປັນແນວນີ້ເນາະ. ໂອ້ ເປັນພໍ ເປັນພໍ ເປັນພໍຢູ່ເດ້ນີ້. ລະວັງເດີເຈົ້າ ມັນມາໃກ້ເດ້. ມື້ນະຂ້ອຍຈົນໄດ້ຍ່າງອັນໝຸ່ນເຂົ້າໂກນມື້ນະ. ບໍ່ວ່າຕິຢູ່ແຖວເຂດນີ້ນີ້. ໂອ້ຍ ຢູ່ເຂດນີ້ແຫຼະ. ເບິ່ງລັກສະນະຂີ້ຍັງໃໝ່ໆນີ້ ຄືຊິໄປບໍ່ທັນໄກເນາະ. ເອີຍ ໂອ້ ໂທ້ ນີ້ທຸກຄົນ. ໂອ້ ໂທ້ ຄືເຮົາເວົ້ານີ້ ເກີດມາກໍເພິ່ງເຄີຍເຫັນ. ໂອ້ ມັນກິນແບບວ່າເປັນປະເພດຫຍ້າ ເຄືອໄມ້ ກັບເຄືອໄມ້ ແບບວ່າໃບໄຜ່ໃບຫຍັງມີເບິດເນາະ. ນີ້ໆໆ ນີ້ມັນເປັນປຸຍ ເປັນປຸຍ. ຮະ? ເຈົ້າຢາກຮູ້ວ່າໃໝ່ຫຼືເກົ່າ ຈັກຊົ່ວໂມງ ຈັກຊົ່ວໂມງນີ້ ດົມເບິ່ງເບິ່ງ. ແນວນັ້ນບໍ່? ພິສູດເບິ່ງເບິ່ງ. ໂອ້ຍ ເຮົາກໍບໍ່ເຄີຍດົມ. ດົມແລ້ວກໍວິເຄາະເບິ່ງຕິ. ເບິ່ງ ຈະຊິລອງເບິ່ງ ມັນເປັນແນວໃດ. ອ່ະ ພານໃຫຍ່ວ່າໃຫ້ລອງພິສູດເບິ່ງ ວ່າກິ່ນມັນຊິເປັນລັກສະນະໃດນະ. ມັນມາຈັກຊົ່ວໂມງ ຊົ່ວໂມງ. ເພາະວ່າເຮົາກໍບໍ່ເຄີຍໄດ້ສຳຜັດ ແລ້ວກໍບໍ່ເຄີຍເຫັນນະທຸກຄົນ ກຳລັງເຫັນເທື່ອດຽວເນາະ. ເບິ່ງ. ໂອ້ຍ ເຈົ້ານີ້ຊື່ອີ່ຫຼີ. ແທ້ ຊ່ວຍດົມຂີ້ຊ້າງກໍດົມ. ແມ່ນຊະບໍ່? ໂອ້ຍ ກະເບິ່ງ ໄປໆໆໆ ກະເບິ່ງກໍຄືຊິບໍ່ເຫິງນະ ຄິດວ່າຍັງໃໝ່ໆຢູ່. ຈັກຊົ່ວໂມງ ວິເຄາະເບິ່ງ. ເພາະວ່າບໍ່ເກີນປະມານ 6 ຊົ່ວໂມງ 7 ຊົ່ວໂມງໄດ້ນະ. ໂອ້ ຕົວະໃຫ້ດົມຂີ້ຊ້າງກໍດົມ. ໂອ້ຍ ບາດນີ້ ໂອ້ຍ ພານໃຫຍ່ຕົວະໃຫ້ດົມຂີ້ຊ້າງນະທຸກຄົນ. ເຮົາບໍ່ຈັກເນາະ ກໍຄືເວົ້າແຫຼະ ບໍ່ເປັນຫຍັງດອກ ເພາະວ່າເຮົາກໍໝູ່ໃຫ້ພິສູດເບິ່ງ ກໍພິສູດເບິ່ງຫັ້ນແຫຼະ. ກໍຄືພານຮຽງໃຫ້ທັບໝາກອືເນົ່າຫັ້ນແຫຼະທຸກຄົນ ຄືຜັກທອງຊຸດນັ້ນເນາະ. ບ່າວກຸ້ງກໍທັບເບິ່ງນະ ກໍແຕກຊະນາ ໂອ້ ໝິນກຸ້ມທີບເລີຍ. ນີ້ກໍເຈີທີມງານເຮັດເຊັ່ນອີກແລ້ວ ພານໃຫຍ່ວ່າໃຫ້ລອງພິສູດເບິ່ງ. ອ່ະ ບໍ່ເປັນຫຍັງ ຄືເຮົາກໍໄດ້ສຳຜັດຄັ້ງແລກ ກໍຢາກດົມເບິ່ງຄືກັນແຫຼະ ກໍຢາກຮູ້ວ່າລົດຊາດມັນເປັນແນວໃດເນາະ. ກໍຄ້າຍໆຂີ້ຄວາຍນະທຸກຄົນ ແຕ່ວ່າມັນກໍບໍ່ໄດ້ມີກິ່ນແຮງປານນັ້ນນະ ຖືວ່າກໍຫອມຢູ່ ກໍບໍ່ໄດ້ໝິນປານນັ້ນດອກທຸກຄົນ. ໄປ ຟ້າວຮອດຖຽງນານ້ອຍເຮົາເດ້ ມັນຊິເດິກແຮງແລ້ວນີ້. ເຫັນເງົາບໍ່? ດືອນແຈ້ງເນາະ ພານກຸ້ງເນາະ. ເອີ ໂອ້ ມື້ແມ່ນນະ ມື້ນີ້ເດືອນເພັງແລ້ວເນາະ. ໂອ້ ພໍດອກແມງຍາວມັນອອກ ສິນເພັງເນາະ. ໂອ້ ແມ່ນໆໆ ຂ້ອຍກໍລືມໄປ ສິນເພັງແມງຍາວອອກດີນະ ເພາະວ່າແມງອັນນີ້ມັນມັກອອກຍາມວັນສິນ ກໍເດືອນກໍແຈ້ງດີເນາະ. ໂອ້ ຂາວຈຶ່ງໂປ່ງ. ໂອ້ ນີ້ວ່າມັນມີມີດເດ້. ແມ່ນ ຄັນບໍ່ມີງຸ່ນຝົນບາງຫັ້ນແຮງແຈ້ງຄັກເນາະ. ເຮົາກໍມາຮອດຖຽງນະ. ໂອ້ ບໍ່ຮູ້ວ່າທີມງານໄດ້ອາຫານການກິນຫຍັງເດ້ ຫິວເຂົ້າຫິວນ້ຳນະ. ໂອ້ ພໍດີ ຈັ່ງໃດສາວຕ້ອຍ ເຮັດຫຍັງກິນນີ້? ຕົ້ມນ້ຳຮ້ອນ ຕົ້ມນ້ຳຮ້ອນຊື່ໆບໍ່ນີ້? ຊິລວກມາມ່າອະ. ໂອ້ ພໍດີເລີຍເຈົ້າມາທັນ. ທີມງານເຮົາບໍ່ທັນໄດ້ໝານຫຍັງບໍ່ນີ້ ມານີ້? ໝານແຫຼະ. ໂອ້ ໝານແຕ່ແມງກາງເນາະ. ໂດຍ. ໂອ້ ເອົາໆໆ ໂອ້ຍ ຈັ່ງໃດຫົວໜ້າທີມເຮົາ ບໍ່ໄດ້ຈັດໄດ້ຫຍັງບໍ່ຮອບນີ້? ບໍ່ໄດ້ຄ່ອຍໄປ ບໍ່ມີເວລາໄປ. ໂອ້ ບໍ່ມີເວລາໄປເນາະ. ໄດ້ເມຍມານີ້ ເອີ ແລ້ວນະ ການຫຼ້າການຫຍັງກໍໄດ້ຢ້ຽນ. ຈັ່ງວ່າເບິ່ງກໍຄືຈະຈ່ອຍໜ້ອຍໜຶ່ງເນາະເພິ່ນເນາະ. ກໍບໍ່ເຫັນເພິ່ນເກືອບ 3 ອາທິດໄດ໋ ເພາະວ່າຢຸດຊ່ວງສົງການເພິ່ນບໍ່ໄດ້ມາເນາະ. ໂອ້ຍ ຈ່ອຍລົງຫຼາຍເຕີບເດ້ເພິ່ນກໍດີ. ໂອ້ຍ ເວົ້າ ເອົາ ມີວຽກມີງານແລ້ວເວີຍ. ເອີ ທຳມະດາເດ້ເນາະ ເຂົ້າໄມ້ປ່າມັນມັນກໍມີບ້າງແຫຼະເນາະ. ໂອ້ຍ ມີແລ້ວເວີຍ. ໂຕນີ້ກໍໃຜກໍເຄີຍຜ່ານຄືວ່າຫັ້ນແຫຼະ. ບໍ່ເປັນຫຍັງດອກ ບໍ່ໝານກໍດີ ເພາະວ່າພານໃຫຍ່ຊິຈັດໃຫ້ເດ້ເພິ່ນວ່າ. ເພິ່ນຈັດເຕັມທີ່ໄດ໋ເພິ່ນມານີ້ເນາະ ເວົ້າກັນມາກັບເພິ່ນສອງຄົນ. ໂຕໃດ? ເຮົາກໍມາຮອດຖຽງເປັນທີ່ຮຽບຮ້ອຍແລ້ວທຸກຄົນເອີຍ. ແຕ່ວ່າທີມງານເຮົາທີ່ມາກ່ອນກໍຄືວ່າເພິ່ນກໍບໍ່ທັນໄດ້ໝານຫຍັງມາກມາຍເນາະ ໄດ້ແຕ່ແມງກາກອັນນ້ອຍໆອັນດຽວທຸກຄົນເອີຍ. ແຕ່ວ່າສຳລັບຄລິບນີ້ເຮົາຊິປິດໄວ້ພຽງເທົ່ານີ້ເນາະ ພໍ້ກັນໃໝ່ຄລິບໜ້າທຸກຄົນເອີຍ. ແຕ່ວ່າກ່ອນອື່ນກໍຂໍຂອບອົກຂອບໃຈນຳພໍ່ແມ່ພີ່ນ້ອງເບິດສູ່ຜູ້ສູ່ຄົນທີ່ເຂົ້າມາຕິດຕາມໄດ້ຮັບຊົມຄລິບຂອງເຮົາແຕ່ຕົ້ນຈົນຈົບນະ. ແຕ່ວ່າສຸດທ້າຍທ້າຍສຸດກໍເຊັ່ນເກົ່າເຊັ່ນເຄີຍທຸກຄົນເອີຍ ຢ່າລືມກົດໄລກົດແຊກົດຕິດຕາມຊ່ອງບ່າວກຸ້ງຄົນຫາກິນນະ ເພື່ອເປັນກຳລັງໃຈໃຫ້ເຮົາເຮັດຄລິບໃໝ່ໆຕໍ່ໄປເນາະ.